ເອງ ແລະ ຈັດສັນກັບອາລົມ. ການປະເຊີນກັບບັນຫາຊີວິດໃນໄວລຸ້ນເປັນເລື່ອງທີ່ທ້າທາຍ, ແຕ່ການມີການສະໜັບສະໜູນຈາກຄອບຄົວ, ໝູ່ເພື່ອນ ແລະ ຜູ້ຊ່ຽວຊານ ສາມາດຊ່ວຍໃຫ້ພວກເຂົາຜ່ານຊ່ວງເວລາທີ່ຍາກລຳບາກນີ້ໄປໄດ້. ການໃຫ້ຄຳປຶກສາ, ການໃຫ້ຄວາມຮູ້ ແລະ ການສ້າງສະພາບແວດລ້ອມທີ່ປອດໄພ ແລະ ສະໜັບສະໜູນ ເປັນສິ່ງທີ່ສຳຄັນໃນການຊ່ວຍໃຫ້ໄວລຸ້ນໄດ້ເຕີບໂຕຢ່າງມີສຸຂະພາບຈິດໃຈ ແລະ ສຸຂະພາບຮ່າງກາຍທີ່ດີ. ເຊິ່ງຕໍ່ໄປນີ້ແມ່ນ 20 ບົດຮຽນທີ່ຢາກບອກໄວລຸ້ນ. ຂໍ້ທີ 1 ຈົ່ງຮັກສາສຸຂະພາບຮ່າງກາຍໄວ້ໃຫ້ດີ. ສຸຂະພາບເປັນຊັບສິນທີ່ສຳຄັນທີ່ສຸດໃນຊີວິດຂອງເຮົາ, ແຕ່ຫຼາຍເທື່ອທີ່ຄົນເຮົາມັກປ່ອຍ ແລະ ໃຊ້ຮ່າງກາຍຢ່າງສິ້ນເປືອງໂດຍບໍ່ໄດ້ຄຳນຶງເຖິງຜົນກະທົບໃນໄລຍະຍາວ. ການເຮັດວຽກໜັກເກີນໄປ, ການອົດນອນ, ການກິນອາຫານທີ່ບໍ່ມີຄຸນນະພາບ ຫຼື ການທີ່ບໍ່ອອກກຳລັງກາຍ ລ້ວນເປັນປັດໄຈ